ເອື້ອຍຊື່ຫຍັງເອື້ອຍນະ? ນາງຫຼຽມ. ນາງຫຼຽມ. ນ້ອງເດ້? ອາປານ. ອາປານ. ຍັງໃດ? ເອົາອີກ. ຜູ້ທາງຫຼັງເດ້ ຊື່ແນວໃດຜູ້ທາງຫຼັງນະ? ເອົາ ຊື່ແນວໃດນີ້? ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງອີກເທື່ອໜຶ່ງ. ຕອນນີ້ບ່າວໂນດມາຮອດເຂດເມືອງສາລະວັນແລ້ວ ຫຼືວ່າແຂວງສາລະວັນແລ້ວພີ່ນ້ອງເນາະ. ຖ້າວ່າເຮົາເດີນທາງໄປຕໍ່ນີ້ ກະຊິເຂົ້າໄປເມືອງຕາໂອ້ຍ ແຂວງສາລະວັນພີ່ນ້ອງເອີຍ. ເຂດນີ້ກະເປັນເຂດຊົນເຜົ່າ ມີຊົນເຜົ່າປະໂກະກະໂດ ຊົນເຜົ່າບຣູນະ ທີ່ຢູ່ປົນເປກັນໄປພີ່ນ້ອງ. ໝູ່ບ້ານນີ້ກະຊິເປັນໝູ່ບ້ານຫຼາຍໆຊົນເຜົ່າທີ່ຢູ່ນຳກັນນະ. ເອົາ ດຽວເບິ່ງວິວທຳມະຊາດລະຫວ່າງທາງກ່ອນຈະໄປຮອດເມືອງສະໝວຍພີ່ນ້ອງ. ນີ້ຄືວິວທິວທັດລະຫວ່າງທາງ ວິວທຳມະຊາດລະຫວ່າງທາງພີ່ນ້ອງເນາະ ຢູ່ທີ່ເມືອງສາລະວັນ ແຂວງສາລະວັນພີ່ນ້ອງນະ. ບັນຍາກາດດີຂະໜາດເລີຍ ຊາວບ້ານເຂົາເຈົ້າດຳໄຮ່ດຳນາລຽບຮ້ອຍທັງໝົດແຫຼະ. ມາທາງເບື້ອງນີ້ນະ ດິນນາເຂົາເຈົ້ານີ້ ໂອ້ ຕິດຂຸນເຂົາພີ່ນ້ອງ ຕິດຂຸນເຂົາ. ບັນຍາກາດນີ້ວິວຫຼັກລ້ານເລີຍແຫຼະ. ພຸ້ນຢູ່ທາງໃນພຸ້ນ ເພິ່ນຍັງໄຖນາຢູ່ພີ່ນ້ອງເນາະ. ທາງເຂດນີ້ກໍຍັງບໍ່ທັນໄດ້ແລ້ວພີ່ນ້ອງ ການເຮັດໄຮ່ເຮັດນານະ ຍັງບໍ່ທັນໄດ້ແລ້ວ. ເຂົາກໍຄ່ອຍເຮັດໄປ ຕາມສອງຟາກທາງທີ່ເຮົາເຂົ້າໄປ ກໍຊິເປັນພູເຂົາພີ່ນ້ອງ ພູເຂົາຢຽດຍາວຈົນໄປຮອດຊາຍແດນລາວຫວຽດນາມ ພູເຂົາໜ່ວຍນີ້ພີ່ນ້ອງ. ອັນນັ້ນກໍທົ່ງນາພີ່ນ້ອງເນາະ ຢຽດຍາວກັນໄປນະ. ໂອ້ໂຕ ບັນຍາກາດດີຂະໜາດ ບັນຍາກາດຫຼັກລ້ານພີ່ນ້ອງ ວິວຫຼັກລ້ານອີ່ຫຼີ. ໝູ່ບ້ານທາງເຂດນີ້ນີ້ ຍອມຮັບວ່າຊາວບ້ານເຂົາເຈົ້ານີ້ຢູ່ກັບທຳມະຊາດແບບຊີ້ນີ້ ໂອ້ ຜູ້ຄົນທາງເຂດນີ້ນີ້ອາຍຸຍືນແຫຼະພີ່ນ້ອງເນາະ. ກິນຫຍັງທຸກຢ່າງກໍປອດສານພິດພີ່ນ້ອງເອີຍນະ ປອດສານພິດ. ເຄື່ອງກິນເຄື່ອງຢູ່ຕ່າງໆ ກໍຈະຢູ່ໃນຂຸນເຂົາ ຢູ່ໃນປ່າໃນດົງພີ່ນ້ອງ ທາງຫຼັງບ້ານເພິ່ນນະ ສາມາດເຂົ້າໄປຫາໄດ້. ໄກ່ປ່າ ກະເລັນກະລອກ ໝູປ່າຕ່າງໆ ພີ່ນ້ອງ ແລ້ວກະເປັນເຫັດນະ ໃນຊ່ວງນີ້ເປັນໜໍ່ໄມ້ ເປັນຫອຍນະ ຕ່າງໆ ກະຢູ່ຕາມປ່າຕາມດົງແບບຊີ້ພີ່ນ້ອງ. ການຫາຢູ່ຫາກິນຢູ່ທາງເຂດນີ້ນີ້ແມ່ນເພິ່ນເພິ່ງພາທຳມະຊາດ ຄືວ່າ 100% ພຸ້ນແຫຼະພີ່ນ້ອງເອີຍເນາະ. ເພາະວ່າທາງເຂດນີ້ນີ້ບໍ່ມີຕະຫຼາດນະ ບໍ່ມີຕະຫຼາດ ບໍ່ມີຮ້ານຄ້າພີ່ນ້ອງເນາະ ບໍ່ມີຮ້ານຄ້າສັບພະສິນຄ້າໃຫຍ່ໆ ຄືຢູ່ໃນເມືອງເຮົາ ມີກໍເປັນຮ້ານຄ້ານ້ອຍໆນະ ຫຼືວ່າຈະໄປຕະຫຼາດກໍຕ້ອງໄປຕົວເມືອງພີ່ນ້ອງເນາະ ເປັນເມືອງຕຸ້ມລານບໍ່ພີ່ນ້ອງເນາະ ເຂົ້າໄປເມືອງຕຸ້ມລານບໍ່ ຫຼືວ່າເຂົ້າໄປເມືອງຕາໂອ້ຍບໍ່ ເຂົາຈຶ່ງຈະຊື້ເຄື່ອງຢູ່ເຄື່ອງກິນໄດ້ພີ່ນ້ອງເອີຍ. ຂອງຢູ່ຂອງກິນກໍຢູ່ຕາມຕະຫຼາດ ທົ່ງໄຮ່ທົ່ງນາກໍມີພີ່ນ້ອງເນາະ ມີຄືກັນ ແຕ່ຊິເປັນໝວດກະປູ ເປັນປາ ເປັນຫອຍຕ່າງໆ ພີ່ນ້ອງ. ນີ້ ອັນນີ້ຄືວິວລະຫວ່າງທາງທີ່ບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ໝູ່ບ້ານເພິ່ນກໍເປັນໝູ່ບ້ານແຫ່ງທົ່ງນາຂຸນເຂົາພີ່ນ້ອງນະ. ໂອ້ ເລົ້າເຂົ້ານີ້ປະໄວ້ຢູ່ນອກພີ່ນ້ອງ ໄກອອກຈາກເຮືອນຂະໜາດເລີຍ ເລົ້າເຂົ້າເພິ່ນນີ້ ເລົ້າເຂົ້ານີ້ປະໄວ້ຢູ່ພີ້ພີ່ນ້ອງ ເປັນເລົ້າເຂົ້າໄມ້ ເປັນເລົ້າເຂົ້າໄມ້ແບບ ໂອ້ ໃສ່ເຂົ້າໄດ້ຫຼາຍກະສອບເຕີບ. ເດີນທາງກັນຕໍ່ພີ່ນ້ອງເອີຍເນາະ ຕອນນີ້ຍັງບໍ່ທັນຮອດເມືອງສະໝວຍພີ່ນ້ອງເອີຍ ແຕ່ວ່າບັນຍາກາດລະຫວ່າງທາງນີ້ ໂອ້ ເປັນບັນຍາກາດທີ່ວ່າຄັກໃນຊ່ວງລະດູຝົນແບບຊີ້ ວິວທິວທັດທຳມະຊາດພີ່ນ້ອງ ຂຸນເຂົາ ພູເກົ້າ ພູເກົ້າ ເຂົາເຈົ້າວ່າ ເປັນພູຜາທີ່ວ່າງາມອີ່ຫຼີໃດ ງາມອີ່ຫຼີພີ່ນ້ອງ. ໃນຕາມຫົວພູກໍຊິມີຝົນຕົກລິນເລື້ອຍໆເລີຍ ນີ້ຈະມີທະເລໝອກພ້ອມພີ່ນ້ອງ. ບັນຍາກາດນີ້ ໂອ້ ຄັກຂະໜາດ ຖ້າວ່າເຮົາມາໃນຊ່ວງນີ້ເດີ. ໂອ້ຍ ສ່ຳຢູ່ພາກເໜືອເລີຍພີ່ນ້ອງເອີຍເນາະ ບັນຍາກາດນີ້ສ່ຳກັບຢູ່ພາກເໜືອເລີຍ. ນີ້ ໃຊ້ລົດໄຖແຫຼະໃນການເດີນທາງໄປໝູ່ບ້ານຕ່າງໆ ໃຊ້ລົດໄຖ. ການເດີນທາງຂອງຄົນລາວເຮົາຢູ່ໃນເຂດຊົນນະບົດ ລົດໄຖນີ້ເປັນອຸປະກອນ ຫຼືວ່າຍານພາຫະນະຍອດຮິດຢູ່ໃນເຂດຊົນນະບົດລາວພີ່ນ້ອງ. ສະບາຍດີ. ໂດຍ ສະບາຍດີ. ພາກັນມາແຕ່ທາງໃດ? ມາແຕ່ຕຸ້ມລານ. ມາແຕ່ຕຸ້ມລານ. ໂດຍ. ໄປຫຍັງຕຸ້ມລານ? ໄປເອົາເຄື່ອງ. ເອົາເຄື່ອງ ເຄື່ອງມາຂາຍນີ້? ບໍ່ ເຄື່ອງສັ່ງມາໃສ່. ໂອ້ ເອົ້າ ຢູ່ທາງນີ້ບໍ່ມີຄົນສົ່ງບໍ່? ບໍ່ມີ. ຖ້າເຮົາສັ່ງເຄື່ອງແລ້ວໄປເອົາຢູ່ຕຸ້ມລານພຸ້ນ? ໂດຍ. ອ້າຍຂໍອະນຸຍາດຖາມ ນ້ອງຊື່ຫຍັງ? ຊື່ພິມ. ຊື່ພິມ. ໂດຍ. ປີນີ້ອາຍຸຈັກປີແລ້ວ? 16. 16 ປີ ເປັນສາວແລ້ວຢູ່ທາງເຂດນີ້ເນາະ. ໂດຍ. ພາກັນໄປໄກເຕີບເນາະ ຕຸ້ມລານພຸ້ນ ຕາກຝົນມາເລີຍນີ້. ບ້ານຢູ່ທາງໃດບ້ານ? ຢູ່ທາງໃດ? ອອກພຸ້ນບໍ່? ໃກ້ໆນີ້ ວິດນີ້ກໍຮອດແລ້ວ. ວິດນີ້ກໍຮອດແລ້ວ. ໂດຍ. ຜູ້ທາງຫຼັງເດ້ ຊື່ແນວໃດຜູ້ທາງຫຼັງນະ? ເອົາ ຊື່ແນວໃດນີ້? ລາວອາຍກ້ອງພີ່ນ້ອງ. ອ້າຍຖາມແດ່ ຜູ້ທາງຫຼັງນີ້ພູຫຍັງ? ພູເກົ້າ. ພູເກົ້າ. ໂດຍ. ປ້າ ດູງາມເນາະ ພູເນາະ. ໂດຍ. ຫວ່າງນີ້ເປັນຫວ່າງເຂົາມັກມາຈອດລົດຫຼິ້ນກາງຄືນບໍ່ ຫຼືວ່າເຂົາໄປເຂົາມາ ເຂົາມັກມາຈອດຫຼິ້ນຢູ່ນີ້ບໍ່? ເຂົາມັກຈອດກາງເວັນ ແລ້ວເຂົາມາຖ່າຍຮູບຊົມວິວ. ໂອ້ ມາຖ່າຍຮູບພູຜານີ້ເນາະ ພູເຂົານີ້ເນາະ. ໂດຍ. ອັນນັ້ນກໍອາຍກະດັກກະດໍ້ພຸ້ນ. ອ້າວ ອ້າຍບໍ່ກວນແຫຼະ. ນ້ອງໆເພິ່ນນີ້ມາແຕ່ຕຸ້ມລານນະ ມາແຕ່ເອົາເຄື່ອງ ສັ່ງເຄື່ອງມາແຕ່ທາງໃດ ແຕ່ວຽງພຸ້ນບໍ່? ປາກເຊ. ປາກເຊ ວຽງ. ໂອ້ ກະສົ່ງແຖວນີ້ແຫຼະ. ປາກເຊກະສົ່ງນີ້ ວຽງກະສົ່ງເຂົານີ້. ໂດຍ. ນະ ຂອງຂົນສົ່ງຂອງລາວເຮົານີ້ແຫຼະພີ່ນ້ອງເອີຍ ແຕ່ວ່າໝູ່ບ້ານເພິ່ນບໍ່ມີຂົນສົ່ງນະ ຕ້ອງໄປເອົາຢູ່ຕຸ້ມລານ ໄກເຕີບໃດ໋ ຫ່າງຈາກຕຸ້ມລານ ໂອ້ ໄດ້ຢູ່ 20 ຫຼັກເນາະ. ແມ່ນ 20 ຫຼັກ. ປະມານ 20 ຫຼັກນະ. ຈັກໜ່ອຍອ້າຍຊິມາຕັ້ງເດີ ບໍ່ຕ້ອງໄປເອົາໄກແລ້ວ ຈັກໜ່ອຍອ້າຍມາຕັ້ງຢູ່ນີ້. ເອົາ ອ້າຍໄປກ່ອນ. ໂດຍ. ກ່ອນຈະເດີນທາງໄປເມືອງສະໝວຍພີ່ນ້ອງ ພາພໍ່ແມ່ພີ່ນ້ອງມາແວະເບິ່ງບັນຍາກາດລະຫວ່າງທາງທີ່ວ່າຊາວບ້ານເຂົາເຈົ້າຍັງເຮັດໄຮ່ເຮັດນາຢູ່ພີ່ນ້ອງ. ໃນຊ່ວງນີ້ກໍຄືການດຳນານະ ຫຼັກໆຄືການດຳນາ ເພາະວ່າຊາວບ້ານເຂົາເຈົ້າຫາກໍໄດ້ຝົນພີ່ນ້ອງເອີຍ ຫາກໍໄດ້ນ້ຳຝົນເນາະ. ສະນັ້ນເພິ່ນກໍຫາກໍພາກັນດຳນານະ ກໍຫາກັນເຮັດນາ. ສະບາຍດີ ສະບາຍດີ ສະບາຍດີ. ປ້າ ເພິ່ນພາກັນດຳນາຢູ່ໃນພີ່ນ້ອງ ເບິ່ງທິວທັດທຳມະຊາດ ທົ່ງໄຮ່ທົ່ງນາເພິ່ນ ທາງຫຼັງຈະເປັນພູເຂົາພີ່ນ້ອງເອີຍເນາະ. ຂັ້ນລະຫວ່າງເມືອງນອງກັບເມືອງສາລະວັນ ຫຼືວ່າເມືອງຕຸ້ມລານພີ່ນ້ອງເອີຍເນາະ. ເອົາ ດຽວໄປເບິ່ງບັນຍາກາດນຳກັນພີ່ນ້ອງເນາະ. ການເຮັດໄຮ່ເຮັດນາຢູ່ທາງເຂດນີ້ກະຊິບໍ່ຄ່ອຍມີເຄື່ອງທຸນແຮງຫຼາຍປານໃດພີ່ນ້ອງ ຈະເປັນຄົນເຮົານີ້ແຫຼະໃນການດຳນາຕ່າງໆ ພີ່ນ້ອງເອີຍເນາະ. ສຽງກົບສຽງຂຽດຮ້ອງ ຕາສະອອນເພິ່ນນະ. ການເຮັດໄຮ່ເຮັດນາຢູ່ທາງເຂດນີ້ກະຊິເປັນປະມານນີ້ແຫຼະພີ່ນ້ອງເອີຍເນາະ. ບັນຍາກາດຄັກພີ່ນ້ອງ ນີ້ຫາກະລຸກກ້າຂຶ້ນມາແລ້ວມື້ກີ້ນີ້ ແລ້ວກໍມາດຳຢູ່ນີ້ພີ່ນ້ອງ. ສຳບາຍດີ ສຳບາຍດີ. ຝົນຕົກເນາະ. ປ້າ ເພິ່ນຫາກະດຳ. ເອົາ ແວະພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດການເຮັດໄຮ່ເຮັດນາຂອງຄົນລາວເຮົາໃນເຂດຊານເມືອງພີ່ນ້ອງ. ສະບາຍດີອີ່ຫຼ້າ. ສະບາຍດີ. ໂອ້ ຈັກມື້ແລ້ວດຳນານີ້? 5 ມື້ແລ້ວ. ພາກັນດຳນາ 5 ມື້ແລ້ວ. ອັນນີ້ລູກໆຫຼານໆໝົດບໍ່? ພີ່ນ້ອງກັນບໍ່? ຝົນຫາກະຕົກເນາະ. ໂດຍ. ອ້າວ ອັນນີ້ຄືວິຖີຊີວິດ ນະ ຂອງຄົນໃນເຂດຊານເມືອງເຮົາພີ່ນ້ອງ. ການເຮັດໄຮ່ເຮັດນາກະມີແຕ່ລົດໄຖເນາະ ກາຍນັ້ນລະກະມີແຕ່ຄົນແລ້ວດຳແມ່ນບໍ່ບັດນີ້? ເຮົາມາເຂດນີ້ນີ້ແມ່ນເພິ່ນດຳເອົາ ເພິ່ນບໍ່ໄດ້ຫວ່ານເດີພີ່ນ້ອງ. ເອົາ ບໍ່ມີຜູ້ຊາຍມາຊ່ອຍເນາະ ມີແຕ່ຜູ້ຍິງເຮັດເນາະ. ແມ່ນ ມີແຕ່ຜູ້ຍິງຜູ້ຊາຍຜູ້ດຽວໆ ໝົດໄຖນາ. ໂອ້ ໄປໄຖນາ ເຊົາພັກຜ່ອນ. ໂອ້ ຜູ້ຊາຍນີ້ໄຖນາແລ້ວເຂົາພັກຜ່ອນ ໃຫ້ຜູ້ຍິງດຳເນາະ. ອັນນີ້ລູກສາວບໍ່? ລູກສາວ. ໝົດສອງບໍ່? ລູກສາວເນາະ ກຳລັງເປັນສາວ ຮູ້ຈັກຊ່ອຍວຽກພໍ່ແມ່ ຮູ້ຈັກຊ່ອຍວຽກແມ່ດຳນາ ແລະ ຫຼັກໆກໍຄືຍາມນີ້ຄືການດຳນາເຮັດນານະ. ເອົາ ອັນນີ້ຖ້າວ່າໃຜຢາກມາເປັນເຂີຍເພິ່ນ ຕ້ອງໄຖນາເປັນ ດຳນາເປັນເນາະ. ໂອ້ ໄວເນາະອີ່ຫຼ້າເນາະ ເຈົ້າອະເນາະ ສອງເອື້ອຍນ້ອງ ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ? ອັນນີ້ເອື້ອຍ. ເອື້ອຍຊື່ຫຍັງເອື້ອຍນະ? ນາງລຽມ. ນາງລຽມ. ນ້ອງເດ້? ອາປານ. ອາປານ. ນ້ອງລຽມກັບນ້ອງປານນະ ຊ່ອຍວຽກພໍ່ແມ່ເຮັດນາ. ໜາວເນາະ ເຮັດນາຕາກຝົນພີ່ນ້ອງເອີຍ ຝົນກະລິນຢູ່ນີ້ ນີ້ຝົນກຳລັງຕົກເລີຍນີ້. ໂອ້ຍ ກ່ອນຈະໄດ້ເຂົ້າກິນກໍບໍ່ໄດ້ງ່າຍນະ ຝົນຕົກລິນຫຼາຍມື້ແລ້ວພີ່ນ້ອງ ທາງເຂດນີ້ນີ້ ເຮັດເພິ່ນດຳມານີ້ຫ້າມື້ແລ້ວເນາະ ຫ້າມື້ໄດ້ປະມານນີ້ ກໍໃກ້ຊິແລ້ວແລ້ວແຫຼະນີ້ ຍັງປະມານໜຶ່ງ ສອງ ສາມ ສີ່ ຫ້າ ຫົກໄຮ່. ເອົາ ໄວເຕີບໄດ໋ພີ່ນ້ອງເອີຍ ການດຳນາຢູ່ທາງເຂດນີ້. ຝົນມາແລ້ວບາດນີ້ ຝົນຕົກແລ້ວ ຝົນຕົກແລ້ວ. ຜູ້ຊາຍນີ້ໄຖໄວ້ ຜູ້ຍິງເປັນຄົນດຳນະ. ປີນີ້ຝົນມາຊ້າເນາະ ຄົນລາວເຮົາກໍໝົດທຸກຄົນກໍດຳນາກອງກົ້ນໝົດເດ້ພີ່ນ້ອງເອີຍເນາະ. ບໍ່ມີໃຜອັນຢືນດຳເດ້ ຕ້ອງໄດ້ກອງກົ້ນດຳນານະ. ຝົນຕົກແລ້ວ ຝົນຕົກແລ້ວ ຝົນຕົກແລ້ວ. ຕາກຝົນເລີຍບໍ່ສູ່ເຈົ້າກະ? ຕາກຝົນ. ບໍ່ຕາກບໍ່ແລ້ວ ບໍ່ຕາກຝົນບໍ່ແລ້ວເນາະ. ໂທ້ ເດືອນ 7 ເດືອນ 8 ນີ້ແຫຼະ ຄືວ່າແລ້ວໄວນີ້ ເນາະ. ປົກກະຕິເດືອນ 6 ຫັ້ນແລ້ວແລ້ວ ແມ່ນບໍ່? ເດືອນ 6 ກໍວ່າກາຍແລ້ວ. ເດືອນ 8 ເດືອນ 7 ນີ້ ໂອ້ຍ ປີນີ້ເດືອນ 7 ຫາກໍໄດ້ດຳນາພີ່ນ້ອງ. ປົກກະຕິເດືອນ 6 ນີ້ເພິ່ນແລ້ວແລ້ວ ການເຮັດນາເພິ່ນນະ ນະ. ຈັກບໍ່ ຈັກໄດ້ເກັບ ຈັກບໍ່. ປີນີ້ເດືອນ 9 ພຸ້ນແຫຼະ ເດືອນ 9 ພຸ້ນແຫຼະພີ່ນ້ອງເອີຍນະ. ເດືອນ 9 ເດືອນ 10 ເດືອນ 11 ພຸ້ນແຫຼະຈຶ່ງຊິໄດ້ກ່ຽວບັດນີ້. ແຕ່ລະປີເດືອນ 9 ນີ້ກ່ຽວແລ້ວເປັນບາງໝ່ອງ. ຈັກໄດ້ເກັບ ຈັກບໍ່ແລ້ວ. ຝົນມາຊ້າເນາະ ຝົນບໍ່ຕົກ ຝົນຫາກະຕົກພີ່ນ້ອງເອີຍ. ໃຜກໍຮ້ອງຫາຝົນຢູ່ ບັດແລ້ວຕົກມາກໍຕົກຍ່າງມື້ເລີຍ. ຕົກສອງອາທິດແລ້ວບໍ່ຕົກຈັກມື້ແລ້ວຝົນທາງນີ້. ໄດ້ແລ້ວ ສີ່ຫ້າທິດນີ້ແຫຼະ. ປາ ຕົກລຽນເລີຍ. ຝົນຕົກລຽນເລີຍພີ່ນ້ອງ ສີ່ຫ້າທິດແລ້ວ. ຝົນຕົກເລີຍ. ມີແຕ່ຝົນຕົກນະ. ເອົາ ນີ້ແຫຼະຄືວິຖີຊີວິດຂອງຄົນລາວເຮົາໃນເຂດຊານເມືອງພີ່ນ້ອງເອີຍເນາະ. ເຮັດນາກໍຕ້ອງໄດ້ເພິ່ງຟ້າເພິ່ງຝົນນະ. ທາງເຂດນີ້ບໍ່ມີຊົນລະປະທານ ບໍ່ມີນ້ຳພີ່ນ້ອງ ຊົນລະປະທານຕ່າງໆຕໍ່ກັບເຂົ້າໝູ່ບ້ານ. ສະນັ້ນການເຮັດນາເຂົາເຈົ້າແມ່ນເພິ່ງຟ້າເພິ່ງຝົນຢ່າງດຽວພີ່ນ້ອງ. ຝົນຕົກກໍຈຶ່ງໄດ້ເຮັດນານະປີນີ້. ຄັນແມ່ນຝົນບໍ່ຕົກກໍ ໂອ້ ບໍ່ໄດ້ກິນເຂົ້າແທ້ໆແຫຼະພີ່ນ້ອງ. ບ່າວໂນດກໍໄດ້ແຂ່ງຝົນນຳເພິ່ນ ແຕ່ວ່າບໍ່ໄດ້ດຳນຳເພິ່ນໄດ້ ດຳບໍ່ເປັນພີ່ນ້ອງ ຢ້ານເຂົ້າເພິ່ນຕາຍ. ຄົນບໍ່ເຄີຍມີນາກໍແນວນີ້ແຫຼະ ຄົນບໍ່ເຄີຍເຮັດໄຮ່ເຮັດນາພີ່ນ້ອງເອີຍ. ແຕ່ວ່າມັກວິຖີຊີວິດການເປັນຢູ່ຂອງທາງຊານເມືອງນະ ກໍເລີຍວ່າມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໝູ່ບ້ານເພິ່ນນີ້ມີສັນຍານໂທລະສັບເດີພີ່ນ້ອງ ມີໄຟຟ້ານະ ມີນ້ຳບາດານ ນ້ຳສ້າງ. ທາງນີ້ໃຊ້ນ້ຳ ອັນ ນ້ຳປະປາບໍ່ ນ້ຳບາດານ? ຢູ່ບ້ານນ້ຳບາດານ. ໂອ້ ນ້ຳບາດານ. ໂອ້ ຄືກັບບ້ານຂ້ອຍເລີຍ ຂ້ອຍກໍໃຊ້ນ້ຳບາດານຄືກັນ. ກິນບໍ່ຂະໜົມ? ເອົາ ໃຫ້ຜູ້ດຽວລະປັນກັນເດີ ອາດຈະຍາກລົງໄປບໍ່ໄດ້. ເອົາ ຈັບເອົາຫຼາຍໆ. ຍັງບໍ່ໝົດ ຍັງບໍ່ໝົດ. ໂອ້ ຕົວນັ້ນບໍ່ເອົາ ຕົວນີ້ບໍ່ເອົາ. ແຈກຢາຍຂະໜົມ. ໃຈເດີ. ເອົາອີກ ເອົາອີກ ມັນເຕັມມືເລີຍເນາະ. ໂອເຄ ເອົາເຮຍແລ້ວ ຈັບເອົາ ເອົາ ຢາຍກັນເດີ ບໍ່ມີຫຼາຍກະພໍໄດ້ຢາຍນ້ອງໆເພິ່ນ ພີ່ນ້ອງເອີຍ. ມາແບບຊີ້ ເຫັນແລ້ວກໍມ່ວນໄປອີກແບບເດ້ ມ່ວນໄປອີກແບບ ເພາະວ່າບ້ານເຮົາມັນບໍ່ມີ ບ່າວໂນດບໍ່ເຄີຍມີໄຮ່ມີນານຳເຂົາ ແຕ່ວ່າມັກວິຖີຊີວິດຊົນນະບົດນະ ມາເບິ່ງວິຖີຊີວິດຊານເມືອງເພິ່ນ ແຕ່ລະປີນີ້ ໂອ້ຍ ໄດ້ແຕ່ນັ່ງເບິ່ງເພິ່ນເຮັດ ພີ່ນ້ອງ. ເອົາ ເອື້ອຍກັບນ້ອງຂະຫຍັນຂະໜາດເນາະ ສອງຄົນນີ້ ຊ່ອຍພໍ່ຊ່ອຍແມ່ເຮັດນາ ເຮັດໄຮ່ເຮັດນາ ພີ່ນ້ອງ. ເອົາ ບັນຍາກາດກະເມກບັງອັນພູເຂົາໝົດແລ້ວ ພີ່ນ້ອງເອີຍເນາະ. ທາງຫຼັງນີ້ຈະເປັນພູເຂົານະ ສາຍພູຫຼວງທີ່ວ່າຂັ້ນລະຫວ່າງເມືອງນອງກັບເມືອງຕຸ່ມລານບໍ່ ອີ່ແມ່ນີ້? ກັບເມືອງຕຸ່ມລານ ພີ່ນ້ອງ ແຂວງສາລະວັນນະ. ອັນນີ້ຄືຕາກ້າເພິ່ນນະ ຫວ່ານກ້າລຽບຮ້ອຍປຶບ ແລ້ວຈຶ່ງດຳເນາະ ຢູ່ທາງເຂດນີ້ນີ້. ຖ້າວ່າເຮົາໄປເຮັດອັນນາຫວ່ານກໍໄດ້ພີ່ນ້ອງ ແຕ່ວ່າຕ້ອງໝັ່ນເບິ່ງຫຍ້າເດ້. ບາງຄົນທີ່ວ່າເຮັດງ່າຍໆກໍຫວ່ານເອົາ ແຕ່ວ່າເຈົ້າຕ້ອງບົວລະບັດກໍຄືຫຍ້າ ຫຍ້າມັນຂຶ້ນຫຼາຍ. ສະນັ້ນຊາວບ້ານເຂົາເຈົ້າທາງເຂດນີ້ເຂົາຈະດຳເອົາ ການຖາງຫຍ້າ ລົກຫຍ້າອອກກໍຊິງ່າຍກວ່າ ເຂົາວ່າເຮົາດຳເອົາ ພີ່ນ້ອງເນາະ. ບາງໝ່ອງກະຊິສັກເອົາ ພີ່ນ້ອງນະ ຢູ່ທາງເຂດພູດອຍກະມີນາຄືກັນ ແຕ່ວ່າເຂົາຈະສັກເອົາ ສັກນາເອົາ. ເອົາ ນີ້ຄືການເຮັດໄຮ່ເຮັດນາຂອງຊາວບ້ານເຂົາເຈົ້າ ຢູ່ທາງເຂດເມືອງຕຸ່ມລານ ແຂວງສາລະວັນ ພີ່ນ້ອງນະ ທາງໃຕ້ຂອງລາວເຮົາ. ບັນຍາກາດຊ່ວງນີ້ກະຊິເປັນບັນຍາກາດຊ່ວງຝົນລິນຕະຫຼອດ ພີ່ນ້ອງເອີຍນະ. ມັນເປັນບັນຍາກາດທີ່ວ່າດີນະ. ແຕ່ລະປີນີ້ ໂອ້ຍ ແດດບາກຮ້ອນໆ ດຳໄຮ່ດຳນາມາປີນີ້ແຫຼະ ພີ່ນ້ອງເອີຍ ແຕກຕ່າງກັບປີກາຍນີ້ຫຼາຍ. ຝົນຕົກ 3-4 ອາທິດແລ້ວເພິ່ນວ່ານະ. ເລົ້າເຂົ້ານີ້ ໂອ້ ໜາແໜ້ນຂະໜາດເລີຍ ເລົ້າເຂົ້ານີ້ໜາແໜ້ນຂະໜາດ ພີ່ນ້ອງເນາະ. ເປັນເລົ້າເຂົ້າໄມ້ແໜ້ນ ແໜ້ນໜາ ໜາແໜ້ນກວ່າເຮືອນນະ ເຮັດໝັ້ນຄົງກວ່າເຮືອນອີກ ພີ່ນ້ອງ. ເລົ້າເຂົ້າເພິ່ນນີ້ເນາະ ຄັກກວ່າເຮືອນກວ່າຊານອີກນະ. ເຮັດຫ່າງອອກຈາກເຮືອນປະມານ 10 ແມັດ 20 ແມັດ ພີ່ນ້ອງ. ທາງນີ້ໜ້າຈະກ່ຽວກັບຮີດເຂົາເຈົ້າ ກ່ຽວກັບການຄະລຳນະ. ຖ້າວ່າເອົາເຂົ້າໄວ້ເທິງເຮືອນເທິງຊານແຫຼະ ແລ້ວມີໜູເນາະ ຄາບເອົາເຂົ້າໄປປະໄວ້ໃນບ່ອນນອນບໍ ຫຼືວ່າປະໄວ້ຕາມເຮືອນຕາມຊານ ພີ່ນ້ອງ ມັນເປິເປື້ອນນະ. ຊາວບ້ານເຂົາເຈົ້າກໍຕ້ອງໄດ້ເຮັດຮີດ ແກ້ຮີດເນາະ. ອັນນີ້ຄືຮີດເພິ່ນ. ກ່ອນເດີນທາງໄປເນາະ ກໍມາແວ່ເບິ່ງພີ່ນ້ອງທາງເຂດຊານເມືອງເຮົາ ທາງເມືອງຕຸ່ມລານນະ ແຂວງສາລະວັນ ໃນການເຮັດໄຮ່ເຮັດນາໃນຊ່ວງນີ້. ສະບາຍດີ ສະບາຍດີ. ພັກຜ່ອນເນາະ. ເຈົ້າ ເຈົ້າ. ລົງໄຖແລ້ວ ແລ້ວກໍພັກຜ່ອນເນາະ. ອັນເຮັດຈັກມື້ແລ້ວເຮັດນານີ້? ກຳລັງມື້ນີ້ແຫຼະ ມື້ວັນ ໂອ້ ຫາກະເລີ່ມ. ເຈົ້າ ເຈົ້າ. ທັງໄຖໄປພ້ອມ ແລ້ວກະດຳໄປພ້ອມ. ເຈົ້າ ເຈົ້າ. ເອົາກ້າເຂົານີ້. ໂອ້ ກ້າຍັງສັ່ນ ກ້າເຈົ້າຍັງສັ່ນຢູ່. ປະມານ 10 ກວ່າມື້ນີ້ແຫຼະ ກ້ານີ້. ອັນນີ້ເອົາກ້າເຂົ້າເຮືອນີ້ກໍເຂົ້າມາດຳນີ້. ໂອ້ ກ້າເຂົ້າເຮືອແລ້ວມາດຳນາ ແລ້ວກະ ດຳມື້ນີ້ ຈຶ່ງປ່ຽນກັນເນາະ. ເຈົ້າ ເຈົ້າ. ທາງເຂດນີ້ນີ້ເພິ່ນຈະບໍ່ໄດ້ຊື້ຂາຍກັນ ກ້າເພິ່ນຍັງສັ່ນຍັງນ້ອຍຢູ່ ເພິ່ນກໍເລີຍວ່າອັນນັ້ນ ຢືມກ້າເຂົາກ່ອນ. ອັນນີ້ເຮືອນເລີຍບໍ່ ຫຼືວ່າຖຽງນາ? ຖຽງນາ. ໂອ້ ບັດແລ້ວລະໄປນອນຢູ່ບ້ານພຸ້ນ. ບ້ານຫ້ວຍໄລ່ພຸ້ນ. ບ້ານຫ້ວຍໄລ່ຢູ່ໃນພຸ້ນ. ເຈົ້າ ເຈົ້າ. ຖຽງເພິ່ນໄດ໋ພີ່ນ້ອງ ອັນນີ້ຄືຖຽງນານະ ຢູ່ໄດ້ ໂອ້ ສີ່ຫ້າຄົນພຸ້ນແຫຼະນີ້ນະ ກໍບໍ່ກົວ ລູກຫຼານນີ້ຢູ່ພີ້ໝົດແຫຼະເນາະ. ເຈົ້າ ຍາມນີ້ເນາະ ອາບນ້ຳແລ້ວກິນເຂົ້າຫຍັງຮຽບຮ້ອຍກໍນອນຢູ່ນີ້ພີ່ນ້ອງເອີຍ. ອັນນີ້ຄືຖຽງນາເພິ່ນນະ ຖຽງໄຮ່ຖຽງນາເພິ່ນ. ຍາມແລງໆມານີ້ ເຫັນບໍ່ ວິຖີຊີວິດຊາວບ້ານທາງເຂດນີ້. ອັນນີ້ແຫຼະການຫາຢູ່ຫາກິນ. ໄປໄຫຼຢູ່ໃສນີ້ ໃສ່ມອງຢູ່ໃສ? ເຊນີ້ ເຊຢູ່ລຸ່ມນີ້. ເຈົ້າ. ເຊນ້ຳຫາ ເຊຢູ່ລຸ່ມນີ້ພີ່ນ້ອງເອີຍ. ພໍໄດ້ຢູ່ບໍ່ຊ່ວງນີ້? ດຽວນີ້ນ້ຳມັນຫຼາຍ ບໍ່ໄດ້ແລ້ວ ບໍ່ໄດ້ເນາະ. ບໍ່ໄດ້. ນ້ຳມັນບົກ. ເອົາ ການຫາຢູ່ຫາກິນ ຄືວິຖີຊີວິດຂອງຊາວບ້ານເຂົາເຈົ້ານະ. ເອົາ ດຽວເຂົ້າໄປຂ້າງໃນພີ່ນ້ອງເອີຍ ຝົນຕົກເນາະ ມາຊ່ວງນີ້ຝົນຕົກ. ໂອ້ຍ ສະບາຍດີພໍ່. ຫູເພິ່ນບໍ່ດີບໍ່? ໂອ້ ໂດຍ ໂດຍ. ເອົາ ທາງນີ້ກະກຽມກ້າໃຫ້ລູກໃຫ້ຫຼານໄປດຳ ຜູ້ອາຍກະປົບ. ອັນນີ້ຜູ້ເປັນແມ່ເນາະ ລູກນີ້ດຳຢູ່ໃນພຸ້ນ. ກຽມກ້າ ກ້າຍັງບໍ່ຍາວປານໃດ ນີ້ ເພິ່ນກຽມກ້າຢູ່ພີ່ນ້ອງເນາະ. ໂອ້ຍ ກວ່າຊິໄດ້ເຂົ້ານະ 30 40 ກະສອບນີ້ກໍບໍ່ໄດ້ງ່າຍພີ່ນ້ອງເນາະ ກ່ອນຊິໄດ້ເຂົ້າກິນເດ້ ບໍ່ໄດ້ງ່າຍນະ. ໃຊ້ແຮງນະ ທາງເຂດນີ້ເຂົາຈະໃຊ້ແຮງ ບໍ່ມີເຄື່ອງຈັກໃນການດຳນາ ຄືກັບຢູ່ຝັ່ງໄທເລີຍພີ່ນ້ອງເນາະ. ອັນນີ້ຄືແບບວິທີໂບລານ ໂບລານນະ ທີ່ວ່າຊາວບ້ານເຂົາເຈົ້າເຮັດ. ໄຄແນ່ກໍມີແຕ່ລົດໄຖພີ່ນ້ອງເອີຍເນາະ ໃນການໄຖນາຫັ້ນແຫຼະ. ນີ້ກໍຄືລູກໆຫຼານໆນີ້ພາກັນດຳນາຢູ່ພີ່ນ້ອງເນາະ ຊ່ອຍພໍ່ຊ່ອຍແມ່ນະ. ພໍ່ນີ້ເປັນຄົນໄຖເປັນທີ່ຮຽບຮ້ອຍ ລູກຫຼານແຕ່ລະຄົນນີ້ກໍພາກັນດຳນະ ສູ້ຊົນຂະໜາດເລີຍພີ່ນ້ອງເອີຍ. ເຂົາຫາກໍເລີ່ມດຳນັ້ນ ໄດ້ຫຼາຍໄຮ່ເຕີບເລີຍ ສອງສາມໄຮ່ ສີ່ຫ້າໄຮ່ແລ້ວພີ່ນ້ອງເນາະ. ດຳ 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 ດຳເລີຍ ດຳເລີຍ. ດຽວເອົາຂະໜົມແຈກຢາຍນ້ອງໆເພິ່ນນະ. ໂອ້ຍ ມີແຕ່ຄົນເກັ່ງພີ່ນ້ອງ ເດັກນ້ອຍໃນເຂດຊານເມືອງ ໃນເຂດຊົນນະບົດນີ້ ຮູ້ຈັກຫາຢູ່ຫາກິນ ຮູ້ຈັກເຮັດໄຮ່ເຮັດນາເດ້ ຊ່ອຍພໍ່ຊ່ອຍແມ່ພີ່ນ້ອງເນາະ. ນີ້ ທັງຜູ້ຊາຍທັງຜູ້ຍິງຊ່ອຍເຫຼືອກັນຂະໜາດເລີຍນະ ລູກໆຫຼານໆເພິ່ນ. ເອົາ ດຳ ດຳ ດຳ. ແມ່ນໝົດເລີຍນີ້ນະ ເລີ່ມເລີຍ ດຳນານີ້ ປັນກັນຄົນເຄິ່ງ ວ່າງໃຜວ່າງມັນພີ່ນ້ອງເອີຍເນາະ. ເດັກນ້ອຍນີ້ເກັ່ງຂະໜາດ ເກັ່ງໃນການເຮັດໄຮ່ເຮັດນາ. ບ່າວໂນດນີ້ຍັງບໍ່ທໍ່ເດັກນ້ອຍໃນເຂດຊົນນະບົດເລີຍ ດຳບໍ່ເປັນເລີຍອ້າຍນະ. ເກັ່ງເນາະຈຸເຈົ້າເນາະ. ອ້າຍນ້ອງກັນໝົດບໍ່? ບໍ່ແມ່ນບໍ່? ເອີ ເຂົາອາຍກ້ອງ ປົບ ຊ່ວງໜຶ່ງກໍປົບ ພາກັນອາຍ. ເອົາ ກິນບໍ່ຂະໜົມ? ອ້າຍມີຂະໜົມໃດ໋. ໃຜຊິມາເອົາຂະໜົມແທນໝູ່? ແຈກຢາຍຂະໜົມນ້ອງໆເພິ່ນ ພໍໄດ້ຢາຍຂະໜົມເດັກນ້ອຍພີ່ນ້ອງເນາະ. ຖືມາກໍບໍ່ຫຼາຍປານໃດ ປະມານສອງສົບ ເພື່ອບ້ານອື່ນອີກ. ລະ ເອົາບໍ່? ມາເອົາໄວ້ ມາເອົາ ມາເອົາ ແຈກຢາຍຂະໜົມ ລ້າງມືກ່ອນ ໄປລ້າງມື ມືເປື້ອນນະ. ເອີ ເອົາ ລ້າງມື ເອົາແທນໝູ່. ໃຊ້ລົດໄຖໃນການໄຖນາ ແລ້ວກໍໃຫ້ລູກໃຫ້ຫຼານຕ່າງໆນີ້ ຈັບເອົາ ເອົາອີກ ຍັງ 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 ເອົາຫຼາຍໆ ເອົາ ຍັງ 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 ເອົາອີກ ເອົາອີກ. ຍັງໃດ ເອົາອີກ. ເອີ ໃສ່ເສື້ອ ໃສ່ເສື້ອ ເອີ ເອົາ ເອົາ ປັນກັນເດີ ປັນກັນເດີ ເອົາ ປັນກັນ ປັນກັນ. ເອົາ ຫຼາຍຄົນພີ່ນ້ອງກໍໃຫ້ຫຼາຍ ນ້ອຍຄົນກໍໃຫ້ນ້ອຍ. ໂອ້ ກ່ອນຊິໄດ້ເຂົ້າ 30 40 ກະສອບເນາະ ໃຄຢູ່ລູກຫຼານຫຼາຍທາງນີ້ ຊ່ອຍກັນ ຊ່ອຍກັນດຳນານີ້. ເດັກນ້ອຍໆໜຶ່ງ ອາຍຸ 10 ປາຍປີ 7 8 ປີ ກໍພາກັນເຮັດພີ່ນ້ອງເອີຍເນາະ ເຮັດການດຳນານີ້ແຫຼະ. ສະບາຍດີຫຼ້າ ສະບາຍດີ. ອາຍຸຈັກປີແລ້ວເຈົ້າ? ບໍ່ຮູ້ ບໍ່ຮູ້. ເອົາ ເບິດກ້າແລ້ວກໍໄປເອົາກ້າຢູ່ພຸ້ນມາດຳລຽນກັນໄປແບບຊີ້ພີ່ນ້ອງ. ໝໍໜູນີ້ ໂອ້ ສະອອນເຂົາເຈົ້າໄດ໋ ເດັກນ້ອຍຢູ່ເຂດນີ້ນີ້ ເຂົາຮູ້ຈັກເຮັດໄຮ່ເຮັດສວນເຮັດນານະ ເຮັດແບບນີ້ທຸກໆປີເລີຍເນາະ. ປີນີ້ແຫຼະ ມັນຊ້າແມ່ນບໍ່? ປົກກະຕິເດືອນ 6 ນີ້ແລ້ວແລ້ວ ປີນີ້ກາງເດືອນ 7 ແລ້ວເດ້ ຈຶ່ງໄດ້ດຳພີ່ນ້ອງ ຝົນບໍ່ມີ. ແຕ່ວ່າກະໄຄກວ່າປີກາຍນີ້ ບໍ່ມີແດດບາດນີ້ ດຳນາແລ້ວ ດຳນາແລ້ວ ແລ້ວແດດອອກກະໄຄບາດນີ້. ເອົາ ດຳ ດຳ ປີນີ້ຮົ່ມເນາະ ປີກາຍນີ້ແດດບໍ່? ໂອ້ ທາງນັ້ນ ໂອ້ ເກັ່ງຂະໜາດນະ ຄົນຢູ່ເຂດນີ້ ຫາຢູ່ຫາກິນກະເປັນນະ ເຮັດໄຮ່ເຮັດສວນກະເກັ່ງພີ່ນ້ອງ ດຳນາກະເກັ່ງ ໝົດມື້ໄດ້ຢູ່ສີ່ຫ້າໄຮ່ເລີຍ ເກັ່ງອີ່ຫຼີເນາະ. ອັນນີ້ຄືວິຖີຊີວິດຕົວຈິງຂອງເດັກໆ ຢູ່ໃນເຂດຊົນນະບົດລາວ ພີ່ນ້ອງເນາະ. ເພິ່ນນີ້ແມ່ນເຮັດນາໃນຊ່ວງນີ້ກໍຄືຖ້າຝົນ ພີ່ນ້ອງ. ປົກກະຕິຖ້າວ່າເຮົາມາທຸກໆເຂດຢູ່ໃນປະເທດລາວເຮົານີ້ນະ ນາເຂົາເຈົ້ານະຈະແລ້ວແລ້ວເນາະ, ແຕ່ວ່າເຂດທາງພາກໃຕ້ນີ້ແມ່ນຝົນຍັງຊ້າກວ່າໝູ່ ພີ່ນ້ອງ. ສະນັ້ນເພິ່ນຫາກະດຳ ແລ້ວກະຫາກະໄຖ ພີ່ນ້ອງເນາະ. ຜູ້ເປັນພໍ່ນີ້ມາໄຖໄວ້ ຜູ້ເປັນລູກເປັນຫຼານ ນ້ອງໆ ນຸ່ງໆ ນີ້ພາກັນດຳນາບັດນີ້. ເພິ່ນຫາກະເຮັດໃນມື້ນີ້ ພີ່ນ້ອງເນາະ. ໃນການດຳນານີ້ກໍຊ່ອຍເຫຼືອກັນແຫຼະ ລູກຫຼານອາຍຸ 10 ປາຍປີ ພີ່ນ້ອງເນາະ 10 ປາຍປີນະ 7 ປີ 8 ປີຂຶ້ນໄປ ຮູ້ຈັກເຮັດໄຮ່ເຮັດນານະ ຊ່ອຍພໍ່ແມ່ນະ ໃນຍາມທີ່ວ່າບໍ່ໄດ້ໄປໂຮງຮ່ຳໂຮງຮຽນ. ມະນຸດກະມັກເບິ່ງແບບຊີ້ ພີ່ນ້ອງ ເຖິງວ່າຈະບໍ່ມີໄຮ່ມີນານະ ແຕ່ວ່າກໍມັກວິຖີຊີວິດແບບຊີ້ຂອງເດັກນ້ອຍໃນເຂດຊົນນະບົດລາວເຮົານະ. ອັນນີ້ຄືວິຖີຊີວິດຕົວຈິງຂອງເຂົາ ພີ່ນ້ອງ. ເອົາ ດຽວຈັກໜ້ອຍເດີນທາງກັນຕໍ່ ພີ່ນ້ອງ. ກ່ອນເດີນທາງກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມເດີ ພີ່ນ້ອງເນາະ. ເອົາ ມາຮອດແລ້ວ ພີ່ນ້ອງເນາະ ທາງແຍກລ້ຽວຂວາ ແມ່ນເຂົ້າໄປຕົວເມືອງສາລະວັນ ປະມານ 31 ກິໂລແມັດ ພີ່ນ້ອງເນາະ. ຖ້າວ່າລ້ຽວຊ້າຍຈະໄປຊາຍແດນລະໄລ ຫຼືວ່າຈະເຂົ້າໄປເມືອງສະໝວຍ ພີ່ນ້ອງເນາະ ປະມານ 111 ກິໂລແມັດນະ. ອັນນີ້ຄືເສັ້ນທາງສາຍຫຼັກໆ ທີ່ວ່າທາງພາກໃຕ້ເພິ່ນໃຊ້ກັນນະ ບໍ່ວ່າຈະເປັນທາງເມືອງນອງ ພີ່ນ້ອງເນາະ ທາງເມືອງສາລະວັນ ທາງແຂວງສະຫວັນນະເຂດຕ່າງໆ ກໍໃຊ້ເສັ້ນທາງເສັ້ນນີ້ ເພື່ອຈະລົງໄປທາງໃຕ້ ພີ່ນ້ອງເນາະ. ເປັນອີກເສັ້ນທາງເສັ້ນໜຶ່ງ ເປັນທາງເລືອກໃຫ້ກັບນັກທ່ອງທ່ຽວຫຼາຍໆຄົນທີ່ມາຫຼິ້ນມາທ່ຽວ ພີ່ນ້ອງ. ຫວ່າງນີ້ຈະເປັນວົງວຽນນະ ຫວ່າງນີ້ຈະເປັນວົງວຽນ. ຂັບໄປອີກໜ້ອຍໜຶ່ງກໍຈະ ນີ້ ຖ້າວ່າລ້ຽວຂວາໄປກໍຊິໄປສາລະວັນນະ 30 ກິໂລ 31 ກິໂລແມັດ ພີ່ນ້ອງເນາະ. ຖ້າວ່າລ້ຽວຊ້າຍໄປກໍຊິໄປເມືອງສະໝວຍ ແຂວງສາລະວັນ ພີ່ນ້ອງເນາະ. ໄປອີກປະມານ 111 ກິໂລແມັດ ພີ່ນ້ອງເອີຍເນາະ 111 ກິໂລແມັດ. ເອົາ ເດີນທາງກັນຕໍ່ ພີ່ນ້ອງ. ເບິ່ງບັນຍາກາດລະຫວ່າງທາງ ວິວທິວທັດທຳມະຊາດໃນຊ່ວງນີ້ກໍເປັນວິວທິວທັດທຳມະຊາດທີ່ວ່າ ໂອ້ຍ ງາມ ງາມບັກຂະໜາດເລີຍ.